ຫຼັງຈາກຕີເຂົ້າແລ້ວ ຢູ່ງ່າຍກິນງ່າຍ ກໍບໍ່ໄດ້ລໍຊ້າເນາະ ເລີ່ມຖາວເຂົ້າ ເພື່ອປັດເປົ່າຂີ້ເຫຍື້ອ ຫຼືວ່າເຟືອງອອກຈາກເມັດເຂົ້າເນາະ ເພື່ອຄັດຈອນເອົາເມັດເຂົ້າໃຫ້ງາມໆ ເພາະວ່າຢູ່ງ່າຍກິນງ່າຍໄດ້ຕີເຂົ້າເຈົ້າ ເອີ້ນວ່າເຂົ້າເຈົ້າໄຮ່. ຫຼັງຈາກຕີແລ້ວກໍແມ່ນໄດ້ຖາວ ຖາວເອົາເຟືອງ ເອົາຝຸ່ນອອກ ເຂົ້າລີບອອກ. ຄາວນີ້ພາສາພື້ນບ້ານ ຄົນທາງທຳລາເຂົາເອີ້ນວ່າຖາວເຂົ້າ. ວິທີການກໍຄືເຫັນແຫຼະ ເຮົາເອົາເຄິ່ງຫາງຕັກເຂົ້າຍົກຂຶ້ນເຄິ່ງ ສັ່ນເພື່ອວ່າໃຫ້ເມັດເຂົ້າຕົກລົງ. ເມັດທີ່ມັນມາກມັນເຕັມ ມັນຈະລົງໄວກວ່າຝຸ່ນ ຫຼືວ່າເຟືອງຂີ້ເຫຍື້ອນ້ອຍໆ ມັນຈະຕົກຊ້າ ແລ້ວມັນຈະປິວອອກທາງຂ້າງ. ຫຼັງຈາກນັ້ນເຮົາກໍໃສ່ຫວີ ຫວີ ຫວີ ເພື່ອໃຫ້ໄດ້ເຂົ້າທີ່ໝາກດີ ເໝາະສຳລັບການເອົານຳມາປຸງແຕ່ງ ຫຼືວ່າເຮັດເປັນແນວກິນສຳລັບຄົນລາວເນາະ. ເປັນແນວໃດກໍຢາກຝາກກົດໄລ ກົດແຊ ແລະ ກົດຕິດຕາມແດ່ເດີພີ່ນ້ອງເດີ. ຊ່ອງຢູ່ງ່າຍກິນງ່າຍ ຖືວ່າເປັນການສົ່ງເສີມຄົນລາວດ້ວຍກັນ ເພື່ອໃຫ້ຄົນລາວໄດ້ມີລາຍໄດ້ ແລ້ວກໍຂອບອົກຂອບໃຈບັນດາທ່ານທີ່ໄດ້ກົດຕິດຕາມຊ່ອງຢູ່ງ່າຍກິນງ່າຍ ແລະກໍ ແລະ ຮັບຊົມວິດີໂອຂອງຢູ່ງ່າຍກິນງ່າຍທີ່ໄດ້ໂພສລົງໄປແຕ່ລະວິດີໂອເນາະ. ສຳລັບຢູ່ງ່າຍກິນງ່າຍ ຖືວ່າຄິດຄອນເທັນບໍ່ເກັ່ງ ໄດ້ນຳເອົາແຕ່ວິຖີຊີວິດແບບບ້ານໆຂອງພໍ່ໂຕນີ້ຢູ່ງ່າຍກິນງ່າຍມານຳສະເໜີໃຫ້ບັນດາທ່ານໄດ້ຮັບຊົມ ໄດ້ເບິ່ງໄດ້ເຫັນນຳກັນ. ຈັ່ງໃດກໍຝາກກົດໄລ ກົດແຊ ກໍກົດຕິດຕາມເດີ.